ເຈີກັນກັບແມ່ຄ້າອີກແລ້ວເນາະ ລ້ຽງມອນມື້ວັນທີ 23 ເດີ ມື້ນີ້ເນາະ. ມື້ນີ້ມອນເຮົາສຸກຫຼາຍແລ້ວເນາະ. ກ່ອນອື່ນເຮົາກໍມາກະກຽມເບິ່ງຈໍເນາະ ເນື່ອງຈາກວ່າເຮົາບໍ່ມີຈໍ ເຮົາກໍໃສ່ແຕະໄຂ່ເລີຍເນາະ ໃສ່ສິ່ງທີ່ມີຢູ່ເນາະ ເພາະວ່າເຮົາລ້ຽງຢູ່ໃນເມືອງເດີທຸກຄົນເດີ. ວັນທີ 21 22 ແມ່ຄ້າບໍ່ໄດ້ຖ່າຍວິດີໂອອັບເດດໃຫ້ເບິ່ງເນາະ ເພາະວ່າແມ່ຄ້າພາພໍ່ໄປກວດສຸຂະພາບເດີ ຫາກະກັບມາເນາະ. ກັບມາກະງານເຂົ້າເລີຍເນາະ ມອນເຕັມເລີຍເນາະ ເຫຼືອງອ້ອຍຫ້ອຍເນາະ. ເຮົາກະມາໃຈເນາະ ຕາມລະບຽບເດີ ໃຈເກັບແລ້ວກະຫ້າງຫາກະກຽມເບິ່ງຄອນໂດມອນຂອງເຮົາເນາະ ເອີ້ນວ່າຄອນໂດມອນເດີ. ອັນນ່າ ສະອາດດີແລ້ວ ບໍ່ມີມົດບໍ່ມີແມງ ແລ້ວກະໃຈມອນສຸກເນາະ ເຂົ້າໄປຢອງໄວ້ເລີຍເນາະ ໃຈແບບວ່າຕາມສະພາບເນາະທຸກຄົນເນາະ. ສະຖານທີ່ຄັບແຄບກໍເຮັດຕາມສະພາບເດີ ໃຈໄດ້ແລ້ວກໍເອົາເມືອເນາະ ໃຈບໍ່ຄັກ ມັນແຄບຫຼາຍ ເອົາມາໃສ່ດົງດີກວ່າເນາະທຸກຄົນເນາະ. ໃສ່ດົງແລ້ວກໍພີອອກເນາະ ເບິ່ງ ກວດເບິ່ງມົດມະແລງ ມີມົດມະແລງບໍ່ເນາະ ກວດເບິ່ງແລ້ວກໍໃຈ ໃຈ ໃຈ ຈົນກວ່າມັນຈະໝົດເດີ. ມີຫຼາຍໃຈຫຼາຍ ມີໜ້ອຍໃຈໜ້ອຍເນາະ ໃຈໄປ ແລ້ວກໍເບິ່ງ ມີມອນທີ່ວ່າໂຕທີ່ມັນບໍ່ແຂງແຮງ ໂຕທີ່ມັນຕາຍຫັ້ນນະ ກໍໃຈອອກເນາະ ໂຕທີ່ມັນສຸກແລ້ວກໍໃຈໄວ້ ໃຫ້ມອນກຽມເຮັດຮັງເດີທຸກຄົນເດີ. ແລ້ວເຮົາສັງເກດໄດ້ວ່າມອນເຮົາລ້ຽງມາເລີ່ມເຂົ້າຟັກແຕ່ມື້ ມອນລ້ຽງມື້ວັນທີ 19 ແລ້ວເນາະ ເຂົ້າຮັງເນາະ. ມອນບາງສ່ວນກໍເປັນຟັກຫຼອກແລ້ວເດີທຸກຄົນເດີ. ດຽວແມ່ຄ້າຈະຖ່າຍໃຫ້ເບິ່ງເນາະ ຊ່ວງທ້າຍເນາະ ແມ່ຄ້າຈະຖ່າຍໂຊໃຫ້ເບິ່ງເນາະ. ເຮົາກໍລ້ຽງຕໍ່ໄປເນາະ ໂຕໃດບໍ່ທັນສຸກກໍລ້ຽງປົກກະຕິເດີ ໂຕໃດສຸກກໍເກັບອອກ ຕຽມເຂົ້າຮັງເນາະ. ແລ້ວເຮົາກໍຕຽມອຸປະກອນອາໄຫຼ່ທຳໄມໄວ້ ເພື່ອວ່າຈະສາວໄໝເດີທຸກຄົນເດີ. ຖ້າວ່າທຸກຄົນຢາກເບິ່ງກໍຢ່າລືມກົດໄລກົດແຊແມ່ຄ້າເດີ ແລ້ວແມ່ຄ້າຈະເຮັດຄລິບສາວໄໝເນາະ ສາວມອນ ສາວດຶງມືໃຫ້ເບິ່ງເນາະທຸກຄົນເນາະ. ເຖິງວ່າຈະໜ້າສົນໃຈຈັ່ງໃດ ໃຜຢາກຮູ້ຢາກເຫັນກໍຢ່າລືມກົດໄລກົດແຊເປັນກຳລັງໃຈໃຫ້ແມ່ຄ້າແດ່ເດີ. ລູກຄ້າຜູ້ໃດ ຫຼືວ່າໝູ່ເພື່ອນຜູ້ໃດເນາະ ສົນໃຈຢາກລ້ຽງມອນເນາະທຸກຄົນ ແມ່ຄ້າແນະນຳເດີ. ຊ່ວງນີ້ມອນເປັນລາຄາຫຼາຍເນາະລູກຄ້າເນາະ. ມີດິນເປົ່າວ່າງກໍເອົາຕົ້ນມອນໄປປູກໄວ້ເດີ ເພື່ອວ່າມື້ໃດຢາກລ້ຽງເນາະ ຫຼືວ່າລ້ຽງບໍ່ເປັນກໍສາມາດອິນບັອກມາຫາແມ່ຄ້າໄດ້ເນາະ. ແມ່ຄ້າຍິນດີໃຫ້ຄຳປຶກສາເດີ ຕາມແບບບ້ານໆເນາະ. ແມ່ຄ້າກໍບໍ່ແມ່ນຊ່ຽວຊານເນາະ ແຕ່ວ່າກໍເຄີຍເຮັດຢູ່ເນາະ. ຖ້າວ່າໝູ່ເພື່ອນ ຫຼືວ່າລູກຄ້າຜູ້ໃດສົນໃຈເນາະ ຢາກສອບຖາມຫຍັງກໍອິນບັອກໄດ້ເນາະ. ຄັນແມ່ຄ້າຕອບໄດ້ ແມ່ຄ້າກໍຈະຕອບໃຫ້ເນາະ ແມ່ຄ້າຕອບບໍ່ໄດ້ ແມ່ຄ້າກໍຈະໄປຖາມຜູ້ຮູ້ຜູ້ຊ່ຽວຊານມາຕອບໃຫ້ເດີທຸກຄົນເດີ. ລູກຄ້າ ຫຼືວ່າໝູ່ເພື່ອນທ່ານໃດເນາະ ສົນໃຈຢາກໄດ້ໄໝມອນເນາະ ມີໄໝມອນລາວສາວມືເນາະ ທັງສີຂາວ ແລະກະສີເຫຼືອງເນາະ ທາງຮ້ານເຮົາມີແບ່ງປັນຂາຍເດີ. ຖ້າວ່າໃຜຢາກໄດ້ກໍອິນບັອກຫາແມ່ຄ້າເນາະ ໄໝມອນລາວສາວມືເນາະ ລວມເຖິງຊາໃບມອນ ແລະຊາຂີ້ມອນເດີທຸກຄົນເດີ. ແລະນອກຈາກນີ້ແມ່ຄ້າຍັງມີຮັງຫຼອກເນາະ ທີ່ວ່າແມ່ບີເຈາະອອກຫັ້ນນະ ຂາຍເນາະ ສຳລັບລູກຄ້າທີ່ຕ້ອງການເອົາໄປເຮັດເປັນສະບູເນາະ ກໍມີເນາະ. ຖ້າວ່າລູກຄ້າທ່ານໃດສົນໃຈກໍທັກອິນບັອກຫາແມ່ຄ້າເລີຍເນາະທຸກຄົນເນາະ. ແມ່ຄ້າມີແບ່ງປັນເດີ ມີບໍ່ຫຼາຍເນາະ ພໍແບ່ງປັນໃຫ້ຜູ້ເລັກຜູ້ນ້ອຍເນາະທຸກຄົນເນາະ. ເກັບມ້ຽນແລ້ວໆເນາະ ໃຈແລ້ວໆ ແລ້ວກໍເອົາມອນມາໃສ່ຄອນໂດມອນເນາະ ຫຼືວ່າມາໃສ່ອັນບ່ອນທີ່ມອນເຮັດຮັງຫຼອກເນາະທຸກຄົນເນາະ. ແມ່ຄ້າໃສ່ນີ້ເປັນແກັດໄຂ່ເດ້ລູກຄ້າ ເປັນຮັງໄຂ່ຫັ້ນນະ ໃສ່ໂຕທີ່ມີຢູ່ເນາະທຸກຄົນເນາະ. ມີອັນໃດໃສ່ອັນນັ້ນເນາະທຸກຄົນເນາະ ໃສ່ໄດ້ຄືກັນເດີ ເອົາຕາມສະດວກເລີຍເນາະທຸກຄົນ. ຖ້າປະມານຄືນໜຶ່ງສອງຄືນ ມອນເຮົາກໍຈະເຂົ້າຮັງແລ້ວເນາະ ເປັນຟັກຫຼອກແບບນີ້ເດີ ນີ້ງາມໆແບບນີ້ເລີຍເນາະທຸກຄົນເນາະ. ກຽມພ້ອມສາວເນາະທຸກຄົນເນາະ. ຢ່າລືມກົດໄລກົດແຊໃຫ້ແມ່ຄ້າເດີ ແມ່ຄ້າຈະເຮັດຄລິບສາວມອນງາມໆເນາະ ຄັກໆໃຫ້ເບິ່ງເນາະທຸກຄົນເນາະ. ກົດໄລກົດແຊເປັນກຳລັງໃຈໃຫ້ແມ່ຄ້າແດ່ເດີເນາະ. ໂອເຄ ຝາກ ບາຍ. ບາຍບາຍເນາະ ເຈີກັນຄລິບໜ້າເດີທຸກຄົນເດີ.